ກົນລະຍຸດສາມທຶນທີ່ຈະເຮັດໃຫ້ເຮົາປະສົບຜົນສຳເລັດແບບຢັ້ງຢືນ. ມື້ນີ້ຄູເຊັງຂໍແບ່ງປັນປະສົບການ 10 ປີທີ່ເປັນຜູ້ອຳນວຍການໃຫຍ່ CEO ໃນການບໍລິຫານໂຮງຮຽນ. ຖ້າຢາກປະສົບຜົນສຳເລັດໃນຊີວິດກະດີ, ໃນການເຮັດວຽກ ຫຼື ທຸລະກິດ, ເຮົາຕ້ອງມີສາມທຶນນີ້. ໜຶ່ງ ທຶນການເງິນ. ທຶນການເງິນກໍຄືເຮົາຕ້ອງເຮັດໃຫ້ຍອດຂາຍ, ເຮັດໃຫ້ລາຍໄດ້ ຫຼື ເຮັດໃຫ້ກຳໄລເຕີບໂຕທຸກໆປີ. ເສດຖະກິດ ຫຼືວ່າການເງິນນັ້ນເປັນສິ່ງທີ່ສຳຄັນ, ຍ້ອນວ່າທຸກໆຄົນຕ້ອງການເງິນເພື່ອມາຈຸນເຈືອຄອບຄົວ, ເພື່ອດຳລົງຊີວິດນັ້ນເອງ. ວິທີສ້າງທຶນການເງິນທີ່ດີ, ໜຶ່ງ ເຮົາຕ້ອງເພີ່ມລາຍໄດ້ໂດຍມີລາຍໄດ້ຫຼາຍຊ່ອງທາງ. ສອງ ເຮົາຕ້ອງຫຼຸດຜ່ອນລາຍຈ່າຍ, ຈ່າຍແຕ່ສິ່ງທີ່ຈຳເປັນ, ແລ້ວເຮົາຕ້ອງຊະລໍຄວາມຢາກຂອງເຮົາ. ແລະ ອັນທີສາມ ກໍຄືເຮົາຕ້ອງເພີ່ມເງິນປັນຜົນຂອງການລົງທຶນ. ເງິນປັນຜົນຂອງການລົງທຶນໃນທີ່ນີ້ ບໍ່ວ່າຈະເປັນການລົງທຶນໃນທຸລະກິດ, ການລົງທຶນຄຳ, ການລົງທຶນໃນອະສັງຫາ, ການລົງທຶນໃນທີ່ດິນ. ຖ້າທຸກໆປີເຮົາໄດ້ເງິນປັນຜົນຈາກການລົງທຶນພວກນີ້ແລ້ວ ຈະເຮັດໃຫ້ຄວາມມັ່ງຄັ່ງຮັ່ງມີຂອງເຮົານັ້ນເພີ່ມຂຶ້ນ. ທຶນອັນທີສອງກໍຄືທຶນມະນຸດ. ທຶນມະນຸດກໍຄືເຮົາຕ້ອງພັດທະນາສັກກະຍະພາບຂອງເຮົາໃຫ້ສູງຂຶ້ນໄປເລື້ອຍໆ, ຍ້ອນວ່າລະດັບຄວາມສຳເລັດຂອງເຮົາຂຶ້ນກັບລະດັບຄວາມສາມາດຂອງເຮົາ. ຄວາມສາມາດທີ່ມີຢູ່ຫຼາກຫຼາຍ, ໃຫ້ພວກທ່ານພັດທະນາຄວາມສາມາດລວງຕັ້ງ. ລວງຕັ້ງກໍຄື specialist ແລະ ພັດທະນາຄວາມສາມາດທາງລວງນອນ. ລວງນອນກໍຄື generalist. ພັດທະນາລວງຕັ້ງໝາຍຄວາມວ່າແນວໃດ? ຖ້າຫາກວ່າທ່ານເກັ່ງການຂາຍ, ກໍຈົ່ງມຸ່ງໝັ້ນຕັ້ງໃຈທີ່ຈະຮຽນຮູ້ການຂາຍໃຫ້ເກັ່ງຍິ່ງຂຶ້ນໄປເລື້ອຍໆ. ຖ້າທ່ານເກັ່ງກ່ຽວກັບ leadership ສະພາວະການເປັນຜູ້ນຳ, ຈົ່ງພັດທະນາ leadership ຂອງທ່ານໃຫ້ສູງຂຶ້ນໄປເລື້ອຍໆ. ແລ້ວຄວາມຮູ້ທາງດ້ານລວງນອນກໍຄື generalist ກໍຄືທ່ານຕ້ອງພັດທະນາຄວາມຮູ້ໃຫ້ຮູ້ຫຼາກຫຼາຍ, ໃຫ້ຮູ້ຫຼາຍຢ່າງ, ບໍ່ວ່າຈະເປັນຮູ້ເສດຖະກິດ, ຮູ້ການເມືອງ, ຮູ້ສັງຄົມ, ຮູ້ວັດທະນະທຳຫຼາຍໆປະເທດ ເປັນສິ່ງທີ່ສຳຄັນ. ແລະ ທຶນອັນທີສາມ ນັ້ນກໍຄືທຶນສັງຄົມ. ທຶນສັງຄົມທີ່ເອີ້ນວ່າ networking. Know ຮູ້ສຳຄັນກວ່າ know how. ຖ້າເຮົາຮູ້ຄົນທີ່ສຳຄັນໃນປະເທດລາວ ຫຼືວ່າປະເທດຕ່າງໆນັ້ນຫຼາຍເທົ່າໃດ, ເຮົາຈະຍິ່ງມີໂອກາດປະສົບຄວາມສຳເລັດຫຼາຍເທົ່ານັ້ນ. ເພາະສະນັ້ນ ທ່ານຈົ່ງຮຽນຮູ້ທີ່ຈະສ້າງຄວາມສຳພັນດີໆກັບຄົນອື່ນ. ນີ້ກໍຄືສາມທຶນທີ່ຈະເຮັດໃຫ້ທ່ານສຳເລັດແບບຢັ້ງຢືນ. ໜຶ່ງ ກໍຄືທຶນການເງິນ, ສອງ ກໍຄືທຶນມະນຸດ ແລະ ສາມ ກໍຄືທຶນສັງຄົມນັ້ນເອງ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນໃນການພັດທະນາຕົນເອງຈະເຮັດໃຫ້ເຮົາສຳເລັດແບບຢັ້ງຢືນ. ຂໍຂອບໃຈ.